ະສະບາຍດີທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມງານບຸນປະເພນີບຸນບັ້ງໄຟທີ່ເມືອງວັງວຽງທຸກຄົນເນາະ. ຖືວ່າບັນຍາກາດດຽວນີ້ກຳລັງຄຶກຄື້ນ ພື້ນດິນກະປຽກປ່ອນໄປດ້ວຍໂຄນຕົມທຸກຄົນເນາະ. ກໍຝາກຕິດຕາມຕອນຕໍ່ໄປທຸກຄົນເນາະ ຖືວ່າງານນີ້ມີມ່ວນມີສະໜຸກແນ່ນອນທຸກຄົນ. ຈຸດບວກນ້ຳນີ້ທຸກຄົນເນາະ ກະແມ່ນຈຸດທີ່ໄວ້ເພື່ອຫ້າມຄົນລົງຕົມເນາະ ຫຼືວ່າເຈົ້າຂອງຜູ້ທີ່ເອົາບັ້ງໄຟມາຈູດບໍ່ຂຶ້ນເນາະ ກະຈະແມ່ນຖືກຫ້າມລົງຕົມໃນແຫ່ງນີ້. ບຸນບັ້ງໄຟນີ້ເພິ່ນກະຈະຈັດຂຶ້ນທຸກປີທຸກຄົນເນາະ. ອັນນີ້ກະຢູ່ທີ່ບໍລິເວນແຫຼ່ງທ່ອງທ່ຽວອິນເຕີປາກເນາະ ກະຈະຈັດຂຶ້ນໃນຊ່ວງເດືອນພຶດສະພາ ຫຼືວ່າເດືອນ 5 ເນາະ. ຖ້າວ່າເປັນເດືອນລາວກະເປັນເດືອນ 6 ເນາະ. ກະເປັນບຸນປະເພນີຈູດບັ້ງໄຟເພື່ອຂໍຝົນທຸກຄົນເນາະ. ແຕ່ວ່າຝົນກະຕົກມາກ່ອນແລ້ວ ຄືທີ່ເຫັນນີ້ເນາະ. ເມື່ອຄືນນີ້ຝົນຕົກແຮງ ກະເລີຍວ່າເຮັດໃຫ້ພື້ນດິນບໍລິເວນນີ້ເນາະ ຖືວ່າເປື້ອນໄປດ້ວຍໂຄນຕົມ. ວ່ານີ້ກະເປັນທີມງານບັ້ງໄຟອີກທີມງານໜຶ່ງເນາະ ທີ່ເຂົາເຈົ້າເປັນຫຍັງວ່າຈັ່ງວ່າເອົາຕົ້ນກ້ວຍເນາະມາໂອບທຸກຄົນ ໂອບເພື່ອບໍ່ໃຫ້ເວລາຈູດບັ້ງໄຟເນາະ ເວລາມືສູບອອກມາ ມີເປວໄຟອອກມາ ບໍ່ໃຫ້ໄຟໄໝ້ບັ້ງໄຟທຸກຄົນ. ບຸນບັ້ງໄຟປີນີ້ເນາະ ກະຖືວ່າບັ້ງໄຟກະມາຈາກຫຼາຍພາກສ່ວນທຸກຄົນເນາະ ມາຈາກຫ້າງຮ້ານບໍລິສັດ ຫຼືວ່າມາແຕ່ເນາະ ແຕ່ນະຄອນຫຼວງ ມາແຕ່ຝັ່ງໄທກະມີທຸກຄົນ. ກະມີຫຼາຍຂະແໜງການທຸກຄົນເນາະ ທີ່ວ່າເຮັດບັ້ງໄຟມາຈູດເພື່ອແຂ່ງຂັນ ຫຼືວ່າເພື່ອຄວາມສາມັກຄີໃນງານບຸນບັ້ງໄຟວັງວຽງປີນີ້ທຸກຄົນ. ກະຖືວ່າເປັນງານໜຶ່ງທີ່ວ່າຄຶກຄື້ນມ່ວນຊື່ນທຸກຄົນເນາະ. ຢູ່ທີ່ສະຖານທີ່ນີ້ ງານບຸນບັ້ງໄຟທີ່ວ່າແຕ່ລະປີຄົນຈະມາຫຼາຍທຸກຄົນ ຖືວ່າຄົນມາທ່ຽວມາຊົມຫຼາຍ. ນອກນັ້ນກະຍັງມີຢູທູບເບີ ຄຣີເອເຕີ ມາຈາກຝັ່ງໄທ ແລະ ຝັ່ງລາວທຸກຄົນ. ອັນນີ້ກະເປັນຄັ້ງບັ້ງໄຟລ້ານທຸກຄົນເນາະ ເຂົາເຈົ້າຈະເອົາເສົາປູນ ເສົາໄຟເນາະ ເປັນຖືວ່າເສົາ 12 ແມັດ ເນາະ ມາຕັ້ງເຮັດເປັນຫຼັກເປັນຄັງບັ້ງໄຟທຸກຄົນເນາະ. ກໍມີຖືວ່າສອງຄັງເນາະ ເພາະວ່າປີນີ້ ຖືວ່າບັ້ງໄຟລ້ານກໍຖືວ່າເຂົາເຈົ້າກໍເຮັດມາຫຼາຍທຸກຄົນເນາະ. ແຕ່ວ່າການເອົາບັ້ງໄຟຂຶ້ນນີ້ເຂົາເຈົ້າເຮັດແນວໃດເນາະ ຫຼາຍຄົນກໍຢາກຮູ້ ກໍຄືເນາະ ກໍຄືສະຖານທີ່ນີ້ກໍເຂົາເຈົ້າກໍໃຊ້ເຊືອກເນາະ ໃຊ້ຄົນດຶງແກ່ຂຶ້ນເນາະ ຕາມທີ່ເຫັນນີ້ທຸກຄົນເນາະ. ກໍມີທາງຊາວຕ່າງຊາດ ມີຝຣັ່ງແດ່ ເຂົາເຈົ້າກໍໃຫ້ຄວາມສາມັກຄີເນາະ ຖືວ່າມາມ່ວນຊື່ນນຳ ກໍມາດຶງເນາະ ເອົາບັ້ງໄຟຂຶ້ນບົນຍອດເສົາຊ່ວຍກັນທຸກຄົນເນາະ ຄືທີ່ເຫັນນີ້ທຸກຄົນເນາະ. ແຕ່ວ່າງານນີ້ກໍມີຊາວຕ່າງຊາດ ເປັນຝຣັ່ງ ອັງກິດກໍມາຫຼາຍທຸກຄົນ. ບາງຄົນກໍແຕ່ງໂຕເນາະ ນຸ່ງກະໂປງ ຫຼືວ່າແຕ່ງໜ້າທາຕາດ້ວຍມິນໝໍ້ເນາະ ກໍຖືວ່າມີຫຼາຍຄົນມາຮ່ວມສະໜຸກ. ບໍລິເວນນີ້ກໍເປັນຈຸດໂຄນເສົາ ກໍທີ່ວ່າບັ້ງໄຟເນາະ ຈະສຸ ທີ່ວ່າພົ່ນມືພົ່ນຄວັນອອກມາ ເຮັດໃຫ້ຫຍ້າບໍລິເວນນີ້ເນາະ ຖືວ່າດຳໄປທົ່ວເລີຍ. ງານບຸນບັ້ງໄຟທຸກຄົນເນາະ ກໍເປັນງານບຸນໜຶ່ງທີ່ວ່າສະໜຸກມ່ວນຊື່ນທຸກຄົນເນາະ ບໍ່ແພ້ກັບປີໃໝ່ສົງການທຸກຄົນ ຄັນຄືຢູ່ລາວເນາະ. ທ່ານໃດບໍ່ໄດ້ໄປຮ່ວມ ໄປສຳຜັດ ໄປຢູ່ໃນເຫດການນີ້ ກໍຄົງບໍ່ຮູ້ວ່າມັນສະໜຸກມ່ວນແນວໃດທຸກຄົນເນາະ. ເຖິງວ່າຈະອິດຈະເມື່ອຍເນາະ ແຕ່ວ່າມີຄວາມສຸກເນາະ ຄືປະສົບການຂອງປ້າຕອງຜ່ານມາກໍຄືໄດ້ໄປເຊີງເນາະທຸກຄົນ. ເຊີງກໍຄືໄປເຊີງ ໄປແຫ່ເນາະ ໄປເຊີງ ໄປເຊີງ ກໍເອີ້ນໄປແຫ່ບັ້ງໄຟເນາະ. ມີການແຕ່ງໂຕ ທຸກຄົນແຕ່ງໜ້າທາຕາເນາະ ບາງຄົນກະດື່ມນ້ຳໃສໆເນາະ ໄປນຳກະເຮັດໃຫ້ທີ່ວ່າມຶນເມົາ ແລ້ວກະມ່ວນຊື່ນຫັ້ນແຫຼະທຸກຄົນເນາະ. ແລ້ວຄືວ່າເປັນງານທີ່ສະໜຸກເນາະ ກະເພາະວ່າມີຄົນຫຼາຍ. ທ່ານໃດທີ່ຍັງບໍ່ເຄີຍສຳຜັດເນາະ ກະລອງໄປເບິ່ງເດີທຸກຄົນເນາະ ລອງໄປທ່ຽວໄປຊົມ ໄປຢູ່ໃນບັນຍາກາດນັ້ນເນາະ ໄປເຊີງບັ້ງໄຟທຸກຄົນເນາະ ວ່າມັນມ່ວນແນວໃດແທ້. ຄືວ່າເຂົາເຈົ້າມັກແທ້ບຸນບັ້ງໄຟທຸກຄົນເນາະ ກະທ່ານໃດມີໂອກາດກະໄປທົດລອງເບິ່ງເນາະ. ແລ້ວກະມີຫຼາຍຄົນເນາະ ຢາກຮູ້ຢາກຖາມວ່າ ເປັນຫຍັງງານບຸນບັ້ງໄຟເຂົາເຈົ້າຈຶ່ງເອົາຂີ້ມົນໝໍ້ ຫຼືວ່າເອົາແປ້ງເນາະ ຫຼືວ່າຫາມກັນລົງຕົມ ຫຼືວ່າແຕ່ງໂຕວິດປະຫຼາດເນາະທຸກຄົນ ຫຼືວ່າແຕ່ງໂຕແບບເຂົາເຈົ້າເອົາປະຫຼັດຂີກໄປນຳຫັ້ນແຫຼະທຸກຄົນເນາະ. ກໍຄື ກະແບບເຮັດໃຫ້ມັນແປກທຸກຄົນເນາະ ເພື່ອຫຍັງ? ເພື່ອຂໍຝົນວ່າຊັ້ນທຸກຄົນເນາະ ຕາມຄວາມເຊື່ອແຕ່ສະໄໝບູຮານມາ. ແລ້ວກໍມີ FC ຫຼາຍທ່ານເນາະ ຖາມເຂົ້າມາວ່າບໍ່ຢ້ານບໍ່ ຢູ່ໃກ້ບັ້ງໄຟບໍ່ຢ້ານບັ້ງໄຟແຕກໃສ່ບໍ່ເນາະ. ຖືວ່າຕອນນີ້ກະຖືວ່າຫຼາຍຄົນກະຖືວ່າເນາະ ຕື່ນເຕັ້ນ ລືມຢ້ານລືມກົວທຸກຄົນ. ອັນນີ້ກໍເປັນທີມງານຊາວຕ່າງຊາດທຸກຄົນເນາະ ທີ່ເຂົາເຈົ້າກໍຕຽມມາຫຼິ້ນມາສະໜຸກນຳກັນທຸກຄົນ. ແລ້ວກະຄືຄົນຕ່າງຊາດນີ້ ບາງຄົນເຂົາເຈົ້າກໍມີໄກເນາະພາມາ, ບາງຄົນກະມາຄົນດຽວທຸກຄົນ. ກໍມີຫຼາຍຄົນຄົງຢາກຮູ້ວ່າ ບັ້ງໄຟນີ້ມັນໄປຕົກບ່ອນໃດ? ມັນຈະບໍ່ຕົກໃສ່ເຮືອນຜູ້ຄົນບໍ່ເນາະ? ບາງຄົນກໍຢາກຮູ້ວ່າແນວນັ້ນ. ກໍຄືບັ້ງໄຟນີ້ເນາະ ພື້ນທີ່ທາງເບື້ອງບົນພູເຂົານີ້ກໍຈະເປັນພື້ນທີ່ກວ້າງທຸກຄົນເນາະ ຈະບໍ່ມີບ້ານປະຊາຊົນ ບໍ່ມີເຮືອນຄົນເດີ. ຄືວ່າງານນີ້ ຍຸກນີ້ສະໄໝນີ້ທຸກຄົນເນາະ ບໍ່ສົນວ່າບັ້ງໄຟໃຜຂຶ້ນບໍ່ຂຶ້ນເນາະ ຖືວ່າຫ້າມລົງຕົມຢ່າງດຽວທຸກຄົນເນາະ ກໍຄືນີ້ກຳລັງຫ້າມໄປລົງຕົມ. ໃນສະໄໝເມື່ອກ່ອນເນາະ ເພິ່ນຈະເອົາແຕ່ຜູ້ທີ່ເຈົ້າຂອງບັ້ງໄຟເນາະ ຈູດບໍ່ຂຶ້ນໄປລົງຕົມເທົ່ານັ້ນ ແຕ່ມາຍຸກສະໄໝນີ້ບໍ່ກ່ຽວເນາະ ມ່ວນຢ່າງດຽວ ຂຶ້ນບໍ່ຂຶ້ນລົງຕົມກັນໝົດທຸກຄົນ. ຈັ່ງໃດທຸກທ່ານເນາະ ບຸນບັ້ງໄຟວັງວຽງທີ່ ສປປ ລາວ ມ່ວນສະໜຸກບໍ່ທຸກຄົນເນາະ? ຖ້າວ່າຫາກມ່ວນສະໜຸກ ກະຝາກກົດໄລ ກົດຕິດຕາມເນາະ ກົດກະດິ່ງແຈ້ງເຕືອນ ເພື່ອວ່າຈະໄດ້ເຫັນຄລິບໃໝ່ໆທີ່ປ້າຕອງເອົາລົງເນາະ. ທຸກຄົນກໍຂໍຝາກຊ່ອງເດີທຸກຄົນເນາະ ຊ່ອງທາງກໍຄືຊ່ອງຢູທູບ ນີ້ກໍຄືເປັນຊ່ອງປ້າຕອງ 81 Channel ຫຼືວ່າບ່າວດວງເນາະ. ຖ້າເປັນຊ່ອງທາງເຟສບຸກກໍຄືບ່າວດວງວັງວຽງເນາະ. ນອກນັ້ນກໍຍັງມີບ່າວດວງວັງວຽງແຟນເພຈ ທຸກຄົນກໍຝາກຕິດຕາມແດ່ທຸກຄົນເນາະ. ຖືວ່າບ່າວດວງກໍເຮັດຄລິບກ່ຽວກັບທຳມະຊາດ ທ່ອງທ່ຽວ ກິດຈະກຳເນາະ ຢູ່ທີ່ປະເທດລາວ. ຖ້າຫາກວ່າທ່ານໃດມີຄວາມຄິດຄວາມເຫັນ ຫຼືວ່າມີແນວຄ້າງຄາໃຈເນາະ ກໍຄອມເມັນເຂົ້າມາທັກຖາມໄດ້ເດີ. ບ່າວດວງກໍຍິນດີຕອບເນາະ. ຖ້າວ່າອັນໃດຕອບໄດ້ກໍຈະຕອບໃຫ້ ຖ້າວ່າອັນໃດຕອບບໍ່ໄດ້ກໍຈະໄປຊອກຫາຂໍ້ມູນເນາະ ຈະມາຕອບໃຫ້ຟັງທຸກຄົນ. ຕອນນີ້ກໍໃກ້ຄ່ຳມືດແລ້ວທຸກຄົນເນາະ ບັ້ງໄຟຍັງຫຼາຍ ຖືວ່າເອົາຂຶ້ນຈູດເກືອບບໍ່ທັນແລ້ວທຸກຄົນເນາະ ກຳລັງແຫ່ກັນເຂົ້າມາຫຼາຍເລີຍ. ທຸກຄົນເນາະ ກໍຂໍຂອບໃຈທຸກທ່ານທຸກຄົນທີ່ເຂົ້າມາຕິດຕາມຮັບຊົມເນາະ ກໍຂໍໃຫ້ມີຄວາມສຸກທຸກທ່ານ ຂໍໃຫ້ສຸຂະພາບແຂງແຮງ ການງານກໍຂໍໃຫ້ລາບລື່ນທຸກທ່ານທຸກຄົນ ເດີນທາງກໍຂໍໃຫ້ປອດໄພ ໃຫ້ໂຊກດີ.